ສະບາຍດີທຸກຄົນ, ມື້ນີ້ພາມາເບິ່ງນ້ຳສ້າງສັກສິດຢູ່ພູເຂົາຄວາຍເດີ້. ອັນນີ້ເພິ່ນຮ້ອງນ້ຳສ້າງສັກສິດ. ຜູ້ໃດເຈັບ ຜູ້ໃດເປັນ ຜູ້ໃດແບບວ່າສຸຂະພາບບໍ່ແຂງແຮງ ເພິ່ນໃຫ້ເອົາໄປຕົບຫົວ ເອົາໄປລ້າງ ເອົາໄປຊ່ວຍອີ່ຫຍັງນີ້ແຫຼະເຈົ້າ. ຢູ່ເປີ້ນພະບາດຕາດຊອຍວອຍເດີ້. ຜູ້ໃດເຫັນຄລິບນີ້ກໍຂໍໃຫ້ສຸຂະພາບແຂງແຮງເດີ້. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ. ພວກເຈົ້າເບິ່ງປາກນ້ຳສ້າງໄໝ? ນ້ຳເຊາະຫີນກັດຊ່ອນ ເປັນແບບມັນງາມໆເລີຍ. ແລ້ວອັນບ່ອນລົງໄປຕັກນ້ຳກໍເປັນບ່ອນເດ້ ເປັນແບບໃຫ້ລົງໄປຕັກໄດ້ເລີຍ. ໂອເຄ. ອັນນີ້ວິວທຳມະຊາດ. ພະເພິ່ນໄປເລາະຫາກໍມາ. ໂອເຄ ບາຍບາຍ.